ອ້າວ ລົດ ເດັກນ້ອຍຂັບລົດຈົນປີ້ນ. ໄດ້ຊຸດ ຂັບລົດຈັ່ງໃດ? ແນ່ ລົດປີ້ນແລ້ວບາດນີ້ ລົດຈຸນປີ້ນພີ່ນ້ອງເອີຍ. ຕິດບໍ່ໄດ້ເລີຍແລ້ວບາດນີ້ກໍວ່າ ປ້າ ນັ້ນແຫຼະ ຖອຍເຂົ້າບໍ່ເຂົ້າ ຕິດເບິ່ງດູ ຕິດເບິ່ງດູ ນ້ຳມັນເບິດແລ້ວບໍ່ຈັກ ນ້ຳມັນຈົນເຫ່ຍ ເຫ່ຍເບິດພຸ້ນ ເຕັມພຸ້ນ ຍິງກະເຫ່ຍ ມັນລ້ຽວແຮງໂພດຫັ້ນແຫຼະ ຊູ ຖອຍເຂົ້າຫຼາຍໂພດ ຕາບໍ່ລ້ຽວ ຢູ່ໄທປີ້ນ ຕິດວ່າ ຕິດຢູ່ ເພາະວ່ານ້ຳມັນຍ້ອຍ ນີ້ໆໆ ຖ່າຍນ້ຳມັນອອກແລ້ວນີ້ ຕິດມາ ຕິດແລ້ວ ເອົາອອກ ລອງດູ ຖ້າມັນຊິຕິດໄດ້ ໂອ້ ຍັງເກັ່ງຢູ່ ຍັງບໍ່ຕາຍ ອັນນີ້ນະ ມັນຄືຫຼວມແຮງເລີຍ ລົດໄຖປີ້ນ ຂັບອອກເບິ່ງດູ. ຮຽບຮ້ອຍ ໄດ້ ມຶງມອດບໍ່? ມອດເອງ ຕຸຍແຫຼະ ນ້ຳມັນເຕັມມື ໄປ ດຽວເຮົາກໍໄປເຄຍມັນຕໍ່ພີ່ນ້ອງເອີຍ ກິນເຂົ້າ ຢາກກິນເຂົ້າແລ້ວ ວ່າຊິມາຍໍຊ່ອຍຈຸເພິ່ນ ຈຸເພິ່ນຍໍແລ້ວແຫຼະເນາະ ໄປ. ພຽງ ເພິ່ນມາເອົາພຽງ ນັ້ນ ແນມາເອົາຜັກ ບ່າວແມັກປູກເລີຍນະ ເດ້ ບ່າວແມັກປູກຜັກພີ່ນ້ອງ ຜັກທີ່ບ່າວແມັກປູກ ເອົາຜັກ ເອົາຜັກເພິ່ນລັກເອົາເລີຍ ວ່າກໍປູກໄວ້ເດີ ອັນນີ້ເດີ ບໍ່ແມ່ນ ບໍ່ແມ່ນ ບໍ່ແມ່ນຄົນຊື່ແມັກເດ້ ພວກປູກໄວ້ ມາລັກເອົາແລ້ວແຫຼະ. ນີ້ຜັກຫອມ ເອົາເລີຍ ປົວເລີຍ ເອົາເລີຍ ປູກພໍບໍ່ໄດ້ຊື້ ແລ້ວໄປບໍ່ໄດ້ບໍ່ປົວ ຂຶ້ນແລ້ວ ຂຶ້ນແລ້ວ ແມ່ນນ້ຳມັນເຫ່ຍຈົນວ່າ ເອີ ເຫ່ຍຈົນວ່າ ລຸງຍັງບໍ່ເຫັນລະວ່າ ລຸງເຫັນ ຈຳລາວຊິຫາຍແລ້ວ ມັນຈະໄປດູດເອົາແຕ່ລົດຖັງສາງແລ້ວຫັ້ນ ເອີ ເຂົາໄປຊື້ແລ້ວ ເຂົາຂີ່ລົດໄປຊື້ ເອີ ເຂົາໄປຊື້ ອັນນີ້ໄປຊື້ນ້ຳມັນແລ້ວບໍ່? ເພິ່ນຊິຕຳແຈ່ວບໍ່ນີ້? ເອີ ຊິຕຳແຈ່ວວ່າຈັ່ງໄຄ ແຈ່ວຂ້ອຍ ໃຫ້ອີ່ແມ່ມາໃສ່ປາແດກອີກ ເພິ່ນໄປແຈະໄວ້ໃສ່ອັນກັບລົມນະ ມັນເລີຍອັນ ມັນຍາກກິນ ໃຫ້ຊິເພິ່ນລະກິນ ຂ້ອຍບໍ່ກິນ ອັນລະຂ້ອຍແຈະໃສ່ລົມ ໄປໃສ່ລົມແລ້ວມັນບໍ່ແຊບບໍ່? ມັນຍາກກິນ. ໄປພີ່ນ້ອງ ເຮົາໄປເຮັດວຽກເຮົາຕໍ່ອີກ ປຽກຄັກແນ່ເລີຍ ປຽກແລ້ວມັນກໍໄດ້ ເດ້ພີ່ນ້ອງ ມັນທີ່ບ່າວແມັກປູກເນາະ ອັນນີ້ເຮົາກໍຕາກໄດ້ສອງສາມແດດນີ້ ສ່ວນໂຕນີ້ແຫ້ງແລ້ວເນາະພີ່ນ້ອງ ຍັງບໍ່ໄດ້ຮຸບ ແຫ້ງແລ້ວໂຕນີ້ ສ່ວນໂຕນີ້ປັ່ນມື້ນີ້ເນາະ ນີ້ ຍັງວ່າພຽງບັກໃຫຍ່ ບັກໃຫຍ່ພີ່ນ້ອງເອີຍ ນີ້ ຍັງບໍ່ໄດ້ເຄິ່ງຊ້ຳນີ້ ຂຸດຍັງບໍ່ໄດ້ເຄິ່ງຊ້ຳ ໄປ ຫາກິນເຂົ້າກ່ອນ ດຽວເຮົາໄປຫາເລາະຈູດຕົ້ນໄມ້ອີກເນາະ ດຽວມາເບິ່ງສາວພອນເຮັດກິນກ່ອນເນາະ ຕຳແຈ່ວກິນກັບຜັກກະເດົາພີ່ນ້ອງເອີຍ ນີ້ຜັກກະເດົາ ມັນຊິກິນກັບຜັກໄຮເຫີ ແລ້ວກໍຜັກໄຮປີພີ່ນ້ອງເອີຍ ຜັກໄຮໂຕເປັນປີອະ ໂອ້ ກິນກັບປົ່ນແຊບເລີຍ. ອັນນີ້ມັນອັບ ພີ່ນ້ອງເບິ່ງແດ່ ມັນອັບ ສາວພອນປະໄວ້ ບັດນີ້ມັນອັບແລ້ວມັນຊີດ ບັດນີ້ມັນບໍ່ຂຽວງາມ. ຜັກກະເດົາເດີພີ່ນ້ອງເດີ ຜູ້ໃດຢາກຊື້ກໍຕິດຕໍ່ມາເດີ ດຽວຊິຫາໄປສົ່ງໃຫ້ເນາະ. ອັນນີ້ເພິ່ນກໍຕຳແຈ່ວ ໄປ ກິນກັບໝາກຖົ່ວແຮ່ບໍ່? ຖົ່ວແຮ່ກໍມີ ໝາກຖົ່ວແຮ່ໃນຕູ້ ຂ້ອຍເຫັນເຈົ້າຊື້ມາ ຊື້ພຽງໄປອີ່ເອົາໃຫ້. ເອີ ໃສ່ບັກໄຮ ບັກໄຮກໍຢູ່ຖົງພຸ້ນແຫຼະ. ຖົງໃສ? ຖົງແດງຫັ້ນເດ້ ເອົາມາໄປ ມີບັກ ຢູ່ໃສ? ຢູ່ໃນໄຫຫັ້ນ ໃນທາງເຮືອນຄົວ. ໄປ ເອີ ທາງເຮືອນຄົວ. ໄປພີ່ນ້ອງ ດຽວເຮົາໄປເອົາໃຫ້ເມຍກ່ອນເດີ ໄປ. ພີ່ນ້ອງ ດຽວເຮົາມາເບິ່ງຜັກໄຮເຫີ ສາວພອນເອີ້ນຜັກໄຮເຫີເດີພີ່ນ້ອງ. ເອົາມາ ມັນເອົາກະຈານຜູ້ເອີຍໃສ່. ຮະ? ໄຮນະ ເອົາກະຈານນະ ຈົກ ຈົກໃສ່ກະຈານນະ. ກະຈານໃສ່? ຈານນຳມື້ນັ້ນແຫຼະ. ບໍ່ ກະຖານນະມັນໃຫຍ່ໂພດ. ໂອ້ຍ ພໍດີ. ໃສ່ກະຈານແດງອະ ກະຈານນ້ອຍໆ. ເອີ ເດ້ ເອີ ຫຍັບໄປອີກເຈົ້າ ໃຫ້ຂ້ອຍນັ່ງນຳ. ວ້າຍ ເອີ ຖ່າຍ ແລ້ວໝູຊິໃສ່ປາ ປາແຄບໄວ້ນີ້ແຫຼະເນາະ. ຜັກໄຮປີພີ່ນ້ອງເອີຍ. ກິນກັບປົ່ນກົບປົ່ນຂຽດນີ້ແຊບ. ນີ້ປົ່ນປາ ປົ່ນກົບ ປົ່ນຂຽດເນາະ. ບ່າວແມັກເຄີຍກິນດອກ ປົ່ນຂຽດ ປົ່ນປາ ປົ່ນກົບ ປົ່ນກະປູ ເພາະວ່າມັນເຮັດໃຫ້ເຮົາປ່ຽວໆ ສົ້ມໆ ເນາະ ແຊບໆ. ນີ້ພີ່ນ້ອງ ເອົາມາແຕ່ແຊມກ້ວຍນີ້. ໄປອີ່ເອົາໃຫ້ເວົ້າ ໄປນາລາວ. ເອີ ບໍ່ຄຳຈະອີ່ໄປນາລາວ. ສວນກ້ວຍຫຼາຍບໍ່? ບໍ່ມີ. ເອົາ ຄືໄດ້ ມີຫຼາຍ ຄົນລະຫວີລາວໃຫ້. ເອີ ໝາກກ້ວຍພີ່ນ້ອງ ພໍດີໄວ້ປ້ອນໃບເຂົ້າ. ອັນນີ້ມັນກາຍຈາກເປັນປີແລ້ວເນາະ ໂຕມັນເປັນປີຄືບໍ່ເອົາຊະ? ມັນບານແລ້ວ. ເອີ ມັນບານແລ້ວ ຕະກີ້ມັນເປັນປີພີ່ນ້ອງ ອັນນີ້ມັນບານແລ້ວເບິ່ງ. ຈິງໆ ໄປເພີ່ມສຽງຂຶ້ນ. ເບິ່ງ ຊິຊີມເບິ່ງວ່າມັນສົ້ມບໍ່. ໄປເອົາກະຈານມາໄປຜົວ ຍັງໄວ້ໝູຊິຕະໃສ່. ຜ່ານແລ້ວພີ່ນ້ອງ ຜ່ານແລ້ວ. ໂອ້ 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 ກະຈານໃຫຍ່ໂພດ. ລົງໆ ໄປເອົາເອງ ເຫັນແລ້ວນີ້. ອໍ ຍັງ ເຈັບ ທົນໜ້ອຍໜຶ່ງກໍເຈັບ. ໂອ້ ບ່າວແມັກເປັນເບົາຫວານແລ້ວພີ່ນ້ອງເອີຍ. ອອກເຮັດວຽກໜ້ອຍໜຶ່ງນີ້ ແບບເຮັດວຽກແຫຼະ ພໍເຂົ້າຮົ່ມປຸບແຫຼະ ຕາມັນຊິ ອັນແບບແສງໃນຕາເຮົາມັນຊິແບບດຳໂລດນະ. ເວລາເຮົາເຂົ້າຮົ່ມປຸບແລ້ວດຳເປັນນາທີສອງນາທີພຸ້ນພີ່ນ້ອງເອີຍ. ແບບວ່າມັນຄືມັນມືດນີ້ນະ ມັນເປັນນາທີສອງນາທີພຸ້ນ ຈັ່ງໄດ້ແບບວ່າຈັ່ງໄດ້ເຊົາຫັ້ນນະ. ໃສ່ປາແດກບໍ່ນີ້? ບໍ່ໄດ້ກິນປາແດກພີ່ນ້ອງເອີຍ. ບໍ່ໃສ່ ຄັນຄະລຳປາແດກແລ້ວກິນຫຍັງກໍຍາກ ເພາະວ່າເມນູແຕ່ລະເມນູມັນຕ້ອງໃສ່ປາແດກ ປາແດກເນາະ. ແຊບເລີຍ. ຮະ? ໂຄດແຊບເລີຍ. ແຊບກິນ. ຄຸຍມັນແລ້ວກໍໄປນັ່ງຄຸກ ໄປນັ່ງກິນມັນ. ພີ່ນັ່ງກິນຢູ່ນີ້ ນີ້ແຫຼະ ຫຍັບເຂົ້າມາ. ຄຸຍເຂົ້າກຳເດີ. ນີ້ນັ່ງກິນນີ້ແຫຼະ ມັນຈັ່ງບໍ່ຍ້ອນແສງເນາະພີ່ນ້ອງເນາະ. ໝູຢາກກິນເຂົ້າໄດ໋ດຽວນີ້. ເອົາ ຂ້ອຍຊິໄປເອົາເຂົ້າມາ. ເອົາມາໄປ. ໃສ ຢູ່ໃສລະ? ຕິບເຂົ້າຢູ່ໃນແລ້ວພົກໄວ້. ກັບໝາກຖົ່ວແຮ່ເດີເຮີ້ຍ ມາໂລດໝາກຖົ່ວແຮ່ກະ. ເອີ. ເອີ ມັກຕົວແຮ່ພ້ອມ. ໂອ້ຍ ໄດ້ແຕ່ເບິ່ງສາວພອນກິນນີ້ແຫຼະພີ່ນ້ອງເອີຍ ບໍ່ແມ່ນກິນຫຍັງກໍຍາກ ກິນແປ້ງກໍບໍ່ໄດ້ ຂະໜົມທອດກໍບໍ່ໄດ້. ແປ້ງໝູ່ກໍບໍ່ກິນ ບໍ່ໄດ້ຄືກັນແຫຼະ. ແປ້ງທີ່ເຮັດຈາກແປ້ງ ຂະໜົມທີ່ເຮັດຈາກແປ້ງນະພີ່ນ້ອງ ກິນບໍ່ໄດ້ເບິດຈັກອັນ. ໄດ້ວ່າແປ້ງທາໜ້າ ຂະໜອກຂະໜົມກໍກິນບໍ່ໄດ້ ກິນແລ້ວເຈັບໂລດ ເຈັບ ມັນໄປເພີ່ມໄຂມັນ ມັນໄປເພີ່ມບ່ອນໄຂມັນ ມັນກ້າມນະ ກິນເຈັບໂລດ ທໍລະມານອີ່ຫຼີ ເປັນແບບເປັນໄຂມັນຫຸ້ມຕັບ ຫຸ້ມຫົວໃຈ ຫຸ້ມປອດນີ້ ໂອ້. ອ່ະ ພີ່ນ້ອງ ກິນແມັມ ແມັມເຕັມ ມັນກໍເລີຍດັບ ກໍເລີຍອັນນັ້ນເອງເນາະ ກໍເລີຍຕັດເອງເນາະ. ກຳລັງເວົ້າເລື່ອງກິນບໍ່ໄດ້ ສຳລັບຄົນທີ່ໄຂມັນຫຸ້ມຕັບຫັ້ນນະ. ແນວແຊບໆນີ້ໄດ້ອົດກິນ ແຕ່ຄັນກິນຜັກໄດ້ຫຼາຍແຮ່ງດີ ແຕ່ວ່າເຮົາພັດກິນບໍ່ໄດ້. ລູກເອົາຜັກກາດກິນລະ. ເອົາບໍ່? ບໍ່ເອົາກໍຢ່າ ມັນຂົມ. ເອົາມາແລ້ວໜ້ອຍໜຶ່ງ ລູກມາສັ່ງສະຖານໜ້ອຍໜຶ່ງ. ເອົາມາເບິດຖົງແລ້ວ ຂ້ອຍຂີ້ຄ້ານຢາກຢຸດນະ ມັນຊິເປື້ອນມືຂ້ອຍ. ອ້າວ ນີ້ ຜັກກະເດົາພີ່ນ້ອງເອີຍ ສະເດົາ ສະເດົາ ປະເທດໄທເອີ້ນສະເດົາ. ເຂົາເວົ້າວ່າດີເດ້ ສະເດົາ. ເອີ ດີແລ້ວ ຂ້ອຍກິນບໍ່ໄດ້ເນາະ ມັນຂົມ ໄຂມັນອຸດຕັບ. ດີ ແຕ່ກິນລະມັນຂົມ ແລ້ວມັນຂຶ້ນສະໝອງ ແລ້ວເຮົາເຈັບຫົວດິບ ບັດນີ້ເຈັບຫົວ ປວດຫົວແບບບໍ່ໄດ້ໄຂ້ກໍປວດຫົວນະ ເຂົ້າໃຈບໍ່? ແຊບບໍ່? ຜັກໄຮເຫີພີ່ນ້ອງ ສາວພອນເອີ້ນຜັກໄຮເຫີ ບໍ່ແມ່ນເອີ້ນຜັກໄຮປີ. ມັນເປັນປີ ມັນແຊບເນາະ ເວລາກິນກັບກ້ອຍກັບລາບ. ບານມາແລ້ວ. ມາແຕ່ນາລະໄປທາງໃດ? ທາງດຽວກັນກັບນາເຈົ້າ ແຕ່ວ່າຄົນລະແຍກ. ໄປແຍກໃນບ່ອນ ໄປແຍກໃນບ່ອນນາເຮີ້ຍ. ອັນໃນບ້ານນາພະລັງງານເດ້. ເອີ ໃນບ້ານປາລິດນັ້ນແຫຼະ. ແຍກເຂົ້າທາງນາພຸ້ນ ຫຼືວ່າແຍກເຂົ້າທາງດົງພີ້? ແຍກເຂົ້າທາງນາ. ໄປເນາະພີ່ນ້ອງ ຄລິບນີ້ກະດຽວເຮົາຊິໄດ້ຈົບຄລິບກ່ອນເດີພີ່ນ້ອງ ເພາະວ່າເຂົາກຳລັງດູດນາຢູ່ເນາະ ມັນອາດຊິມີສຽງລົດແຊບໆ. ສາວພອນວ່າຄລິບນີ້ບາຍບາຍເດີພີ່ນ້ອງເດີ ຄລິບນີ້ຂໍບາຍບາຍ.